ກາບທັກທາຍສະບາຍດີເນາະທຸກຄົນເນາະ ເບິດທຸກຜູ້ທຸກຄົນເນາະ ມາຢູ່ໃນຊ່ອງບຸນທ່ຽງບ່າວລາວເນາະທຸກຄົນເນາະ. ອັນນີ້ກໍຖືວ່າດົນຢູ່ເນາະທຸກຄົນ ບໍ່ໄດ້ເຮັດຄລິບຕັດລົງຢູທູບ ອັນນີ້ກໍບໍ່ມີເວລາເລີຍເນາະທຸກຄົນເນາະ. ຖືວ່າເຮົາກໍເຮັດເພຈເຮັດຫຍັງແດ່ເນາະ ຖືວ່າຂາຍເຄື່ອງອອນລາຍ. ມື້ນີ້ກໍຖືວ່າວ່າງແດ່ເນາະທຸກຄົນເນາະ ມາມີໂອກາດຕັດຄລິບລົງຢູທູບທຸກຄົນເອີຍ. ຖືວ່າເຮັດຢູທູບມາກໍປະມານເປັນປີແລ້ວທຸກຄົນເນາະ ແຕ່ວ່າຜູ້ຕິດຕາມກໍຍັງບໍ່ເພີ່ມຂຶ້ນເນາະ ເພາະວ່າບໍ່ມີເວລາເຮັດຄລິບເລີຍເນາະທຸກຄົນເນາະ. ເຮັດສ່ວນຫຼາຍກໍເປັນຄລິບສັ້ນຄລິບດ່ຽວ ເຮັດລົງເຟສບຸກເນາະທຸກຄົນເນາະ ແຕ່ວ່າກໍບໍ່ມີເວລາຊິມາຖ່າຍລົງແບບຢູທູບເປັນຈິງຈັງເນາະທຸກຄົນເນາະ. ມື້ນີ້ກໍຖືວ່າຕັດຄລິບ ຫຼືວ່າເຮັດຄລິບລົງຢູ່ເຟສເນາະທຸກຄົນເນາະ ແຕ່ວ່າມາຕັດຕໍ່ລົງຢູທູບທຸກຄົນເອີຍ. ມາເບິ່ງກັນເນາະ ຊ່ວງນີ້ກໍຖືວ່າຮ້ອນຍາມໄຮ່ຍາມນາທຸກຄົນເນາະ ຖືວ່າແຊ່ເຂົ້າປວກ ເພື່ອຈະມາຕົກກ້າເນາະ. ປີນີ້ກໍຖືວ່າເຮັດສອງທົ່ງເນາະທຸກຄົນເນາະ ນາກໍໄດ້ ຖືວ່າເລີ່ມຕົ້ນກໍແມ່ນວ່າມາຕົກກ້ານາໂດນເນາະ ຫຼືວ່ານາທີ່ວ່າຢູ່ໃກ້ບ້ານເນາະທຸກຄົນເນາະ. ຂັ້ນຕອນການເຮັດກໍແຊ່ເຂົ້າປູກ ຄືເຮົາແຊ່ມື້ກີ້ທຸກຄົນເນາະ. ຫຼັງຈາກແຊ່ແລ້ວເຮົາກໍນຳຂຶ້ນມາ ແລ້ວກໍມາກຽມຕະກ້າເນາະ ຕະກ້າມື້ນີ້ກໍຖືວ່າກຽມໄວ້ເປັນສອງໄຮ່ເນາະທຸກຄົນເນາະ ໄຮ່ນ້ອຍ ແລ້ວກໍໄຮ່ໃຫຍ່. ທີນີ້ເຮົາກໍມາໄຖຫຸດໄວ້ເນາະ ໄຖຫຸດໄວ້ຕອນບໍ່ທັນມີຝົນເນາະ ຝົນບໍ່ຕົກ ແຂງ ມັນກໍແຂງເນາະ ດິນມັນກໍໜຽວ. ແລະ ຫຼັງຈາກທີ່ໄຖຫຸດແລ້ວກໍມາໄຖ ນີ້ເປັນຂັ້ນຕອນການໄຖດຳເນາະທຸກຄົນເນາະ. ໄຖແລ້ວກຽມຊິຫວ່ານກ້ານະທຸກຄົນເນາະ ຖືວ່າໄຖຈົນອ້ອມເບິດນະທຸກຄົນເນາະ. ຫຼັງຈາກໄຖທີ່ອ້ອມເບິດແລ້ວກະ ເຮົາຈັ່ງມາຂ້າງທຸກຄົນເນາະ. ອັນນີ້ຍັງໄຖບໍ່ທັນແລ້ວຢູ່ເນາະ ໄຖວຽນໄປວຽນມາຢູ່ທຸກຄົນເອີຍ ຈົນສຸດ. ຫຼັງຈາກສຸດແລ້ວເຮົາກະໄປເອົາຄານມາເນາະທຸກຄົນເນາະ ຄານເຫຼັກເນາະ. ເອີຍ ຄານເຫຼັກກໍໜັກແທ້ທຸກຄົນເອີຍ ຖືວ່າແກ່ມາແລ້ວກໍໃສ່ປະກອບໃສ່ເນາະ. ຫຼັງຈາກໃສ່ແລ້ວກໍເຮັດການຄາດເນາະ ຄາດເປັນຂັ້ນຕອນທີສອງໃນການກ່ອນຊິຕົກກ້າເນາະທຸກຄົນເນາະ. ຄາດກະຕ້ອງໄດ້ຄາດໃຫ້ລະອຽດທຸກຄົນເນາະ ເພາະວ່າດິນມັນເປັນດິນ ເຮົາກໍໄຖຂຶ້ນມາ ມັນກໍແຂງແດ່ເນາະ. ຕ້ອງຄາດລະອຽດ ແລ້ວກະໃຫ້ມັນໝຸ່ນເນາະ ເພື່ອເຮົາຈະມາຫວ່ານກ້າທຸກຄົນເນາະ. ເຮົາກໍຄາດໄປຄາດມາຈົນທົ່ວພຸ້ນແຫຼະທຸກຄົນເນາະ ຖືວ່າຈົນທົ່ວໄຮ່ທົ່ວນາ ແລ້ວຈັ່ງເຮັດການຫວ່ານເນາະທຸກຄົນເນາະ. ເປັນຂັ້ນຕອນການຫວ່ານກ້າ ຕົກກ້າ ຫຼາຍຄົນຫຼາຍເອື້ອນທຸກຄົນເນາະ. ອັນນີ້ກໍຖືວ່າເປັນສອງຄລິບເນາະ ຄລິບທີໜຶ່ງກໍແມ່ນວ່າຕັດລົງເຟສເດ້ ຢູ່ໃນເພຈນັ້ນທຸກຄົນເນາະ ກໍໃສ່ແຕ່ສຽງເພງຊື່ໆ ໂຕນັ້ນ. ແລະ ໂຕນີ້ກໍມາພາກເອົາເນາະທຸກຄົນເນາະ ເພາະວ່າລົງຢູທູບກະໃສ່ສຽງເພງກະຄົນບໍ່ເຂົ້າເຖິງເນາະທຸກຄົນເນາະ ຖືວ່າຖືກປິດກັ້ນເນາະ. ອັນນີ້ກໍຖືວ່າເຮົາພາກສຽງເນາະທຸກຄົນເນາະ ມາເບິ່ງນຳກັນເນາະ. ດົນໆຈະໄດ້ອັດສຽງລົງຢູທູບເນາະ ອັດສຽງພາກລົງ ກໍຖືວ່າເຮົາກໍຄາດເນາະ ກ່ຽວໄປໂງ່ມາ ກ່ຽວໄປໂງ່ມາຈົນສຸດຈົນທົ່ວເນາະ. ຄາດປະມານສີ່ເທື່ອ ລຳສີ່ເທື່ອເນາະ ເພື່ອມັນລະອຽດ. ມັນກໍຈະແຕກຕ່າງກັບຕອນເຮົາຄາດດຳເນາະ ຄາດດຳເຮົາຄາດຢູ່ແຕ່ສອງເທື່ອ ເຮົາກໍປັກດຳໄດ້ເລີຍ. ອັນນີ້ເຮົາຄາດຫວ່ານເນາະ ຫວ່ານກ້າເນາະ ຄາດໃຫ້ມັນລະອຽດແດ່ທຸກຄົນເນາະ. ຄາດລຳໄປລຳມາຈົນຮອດສາມສີ່ເທື່ອເລີຍທຸກຄົນເອີຍ ເມື່ອຍເນາະ. ແລ້ວຕອນເຮົາຖ່າຍກໍຄືບໍ່ເມື່ອຍເນາະ. ນີ້ ຫຼັງຈາກທີ່ແລ້ວສຳເລັດແລ້ວ ເຮົາກໍເຮັດເປັ່ງນ້ຳອອກ ເປັ່ງນ້ຳອອກມັນແຫ້ງເນາະ. ຫຼັງຈາກມັນແຫ້ງແລ້ວກໍຈົນມັນ ເຮົາຫວ່ານລົງຈົນເຂົ້າບໍ່ລິບເນາະ ຫຼືວ່າເຂົ້າບໍ່ຈົມ ກໍຖືວ່າໄດ້ເນາະ. ມາເບິ່ງເມັດເຂົ້າເຮົາເນາະ ນີ້ ຫຼັງຈາກທີ່ແຊ່ໄວ້ປະມານສອງຄືນເນາະ ມັນຈະອອກງອກເນາະ. ຫຼັງຈາກເກີດງອກຂຶ້ນມາ ເຮົາກໍມາຫວ່ານເນາະທຸກຄົນເນາະ. ໂອ້ ມີຜູ້ຊ່ວຍເຮົາກໍໄດ້ ຜູ້ຊ່ວຍບໍ່ໄດ້ຜູ້ກວນອັນນີ້. ຫຼັງຈາກນັ້ນກໍຫວ່ານ ຫວ່ານເນາະທຸກຄົນເນາະ ນີ້ ຫວ່ານລົງໜ້າດິນເນຍ. ສັງເກດເບິ່ງເອົາວ່າມັນໜາ ມັນໄດ້ ມັນຫຼາຍ ມັນໜ້ອຍເນາະ ມັນຖີ່ ມັນຫ່າງເນາະ. ຖ້າມັນຖີ່ຫຼາຍ ມັນກໍຈະບໍ່ໃຫຍ່ເນາະ ກ້າກໍຈະເປັນ ນ້ອຍໆເນາະ ຖ້າຫ່າງຫຼາຍກໍຫຼົກຍາກເນາະ ຕ້ອງໃຫ້ຢູ່ໃນປະມານພໍດີເນາະທຸກຄົນເນາະ. ວິທີການຫວ່ານກ້າເນາະ ຫວ່ານກ້າ ຫຼືວ່າເອົາຕະກ້າເນາະ ອັນນີ້ເຮົາກໍສ່ວນຫຼາຍກໍບໍ່ໄດ້ຫວ່ານເນາະ ແລ້ວກໍປີທຳອິດທີ່ເຮົາຫວ່ານ ສ່ວນຫຼາຍກໍມີແຕ່ຄາດກັບໄຖໃຫ້. ມາຮອດນີ້ກໍເກືອບຈະແລ້ວທຸກຄົນເນາະ ຖືວ່າຂັ້ນຕອນການຕົກກ້າ ຫຼືວ່າເອົາກ້າເນາະທຸກຄົນ ອີກປະມານ 30 ວັນເນາະ ເຮົາກໍຈະມາຫຼົກ.